ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມີໂອກາດໄດ້ຂຶ້ນມາຫໍຄອຍ ຫຼືວ່າແທ້ງນ້ຳສູງເຮົານີ້ແຫຼະພີ່ນ້ອງ. ປະໂທ້ ແນມລົງໄປ 4 ແມັດປາຍເນາະ. ຂຶ້ນແທ້ງນ້ຳ ເບິ່ງຄວາມສູງພີ່ນ້ອງເອີຍ. ບັນຍາກາດ 360 ອົງສາ. ນີ້ແຫຼະພີ່ນ້ອງ ຄືບ້ານເຮົາ. ຂ້າງໆບ້ານກໍອ້ອມຮອບດ້ວຍທົ່ງນາ. ທາງນັ້ນກໍເປັນຖຽງນາພໍ່ຍ້ອຍ ແລ້ວກໍຕົ້ນຍາງໃຫຍ່ດອນຫໍປູຕາເນາະ. ຂຶ້ນມາກໍຖືວ່າເບິ່ງແບບວ່າ ເຫັນຫຼາຍໝ່ອງຢູ່ ກວ້າງດີ. ຕົ້ນໝາກພ້າວເຮົາກໍກຳລັງໃຫຍ່ພີ່ນ້ອງເອີຍ. ນີ້ ຕົ້ນໝາກພ້າວກໍກຳລັງໃຫຍ່ ກຳລັງກິນຝຸ່ນກິນຫຍັງ. ຄ່ອຍເຮັດໄປ ຄ່ອຍປູກໄປ. ໃນຫົວກໍມີແຕ່ແນວຢາກເຮັດແຫຼະ ແຕ່ວ່າກຳລັງຊັບເຮົາບໍ່ຫຼາຍ ກໍຄ່ອຍໄປເຮັດໄປ. ເພາະວ່າຕໍ່ໄປກໍສິ່ງທີ່ຢາກເຮັດອີກກໍຄືຫ້ອງນ້ຳ ທີ່ວ່າຊິເຮັດຣີໂນເວດຫ້ອງນ້ຳໃໝ່ໃຫ້ມັນສະອາດຂຶ້ນມາ. ເພາະວ່າທຸກໆຢ່າງ ຄືເວົ້າຫັ້ນແຫຼະ ຊີວິດເຮົາຈະດີ ບ່ອນເຮົາຢູ່ເຮົາເຊົາ ບ່ອນເຮົາພັກອາໄສກໍຕ້ອງດີຂຶ້ນໄປ ມັນຕ້ອງເປັນແນວນັ້ນ. ຖ້າພວກນີ້ບໍ່ດີເນາະ ຄືແບບຫ້ອງນ້ຳບໍ່ ຫຍັງບໍ່ ບໍ່ສະອາດ ຊີວິດເຮົາກໍຈະບໍ່ດີແຫຼະເນາະ ມັນບໍ່ສະອາດເດ້. ບ່ອນເຮົາຢູ່ເຮົາເຊົາສະອາດ ເປັນຕາຢູ່ເປັນຕາເຊົາ ກໍທຸກໆຢ່າງມັນກໍຕ້ອງດີມາ. ຄືວ່າຫັ້ນແຫຼະ ເກີດມາ ຄົນເຮົາເກີດມາຊາດດຽວ ຕາຍຊາດດຽວ. ຢ່າງໜຶ່ງທີ່ເຮົາຕ້ອງເຮັດກໍຄື ໜຶ່ງ ເຮົາຕ້ອງໃຊ້ຊີວິດໃຫ້ມັນຕາມໃຈເຈົ້າຂອງ. ຢາກເຮັດຫຍັງ ເຮົາພໍຫຍັງກໍເຮັດເອົາ ພໍຫຍັງເຮັດ ເຮົາຈະບໍ່ຖ້າ. ຄົນໜຶ່ງເຮົາຈະບໍ່ຖ້າ ຄືມັນພໍແລ້ວ ເຮົາຕ້ອງເຮັດເລີຍ ຕ້ອງຊື້ເລີຍ ຕ້ອງເອົາເລີຍຫັ້ນເດ. ເພາະວ່າເຮົາມາທຽບໃສ່ກັບບາງຄົນ ບາງຄົນກໍເງິນຫຼາຍເດ້ ເງິນນີ້ບໍ່ອຶດ ແຕ່ວ່າຄອບຄົວຊີວິດເຂົາເຈົ້າກໍຍັງຢູ່ໝ່ອງເກົ່າ ການຢູ່ການເຊົາເຂົາເຈົ້າຍັງຢູ່ໝ່ອງເກົ່າ. ແຕ່ວ່າເຮົານີ້ບໍ່ເອົາແບບນັ້ນ ເພາະວ່າຊີວິດເຮົາ ຊີວິດຄົນເຮົາມັນບໍ່ໄດ້ຍືນຍາວ ມັນບໍ່ໄດ້ແນ່ນອນອີ່ຫຍັງສັກຢ່າງເລີຍ. ກໍຄືເຮົາຢາກເຮັດຫຍັງເຮົາເຮັດເລີຍຫັ້ນນະ ມັນຊິເປັນແນວນັ້ນ. ເພາະວ່າຄືສິ່ງທີ່ເຫັນມາແຫຼະ ເຫັນມາ ມັນກໍບໍ່ທັນ ບາງທີກໍໄດ້ ເພາະວ່າຄົນທີ່ຢູ່ນຳເຮົາກໍມັນບໍ່ຮູ້ວ່າຊິຢູ່ໄດ້ຮອດໃສ ແລ້ວກໍຊີວິດເຮົາກໍບໍ່ຮູ້ວ່າຊິຢູ່ໄດ້ຮອດໃສ. ແຕ່ຄືເຮັດສ້າງໃຫ້ມັນເປັນຕາຢູ່ເປັນຕາເຊົາ ຫຼືວ່າຫາຄວາມສຸກໃຫ້ເຈົ້າຂອງ ແລ້ວກໍຫາຄວາມສະບາຍໃຫ້ເຈົ້າຂອງ ນັ້ນແຫຼະ. ບາງຄົນມີແຕ່ຖ້າກັບຖ້າ ກໍຄືວ່າຫັ້ນແຫຼະ ຖ້າຫຼາຍມັນກໍບໍ່ດີ. ມີພໍເຮັດອັນໃດກໍເຮັດໄປໂລດ. ຕ້ອງສ້າງແນວນັ້ນແຫຼະ ຄົນເຮົາ ຢ່າໄປວາງອະນາຄົດໄກເກີນໄປຫຼາຍ ໄກເກີນຫຼາຍມັນກໍບໍ່ໄດ້ ໄກເກີນຫຼາຍມັນກໍເມື່ອຍ. ເອົາສ່ຳທີ່ເຈົ້າຂອງສູ້ໄຫວແລ້ວເນາະພີ່ນ້ອງ ເອົາງ່າຍໆ. ອັນນີ້ບໍ່ໄດ້ມາສອນໃຜ ແຄ່ມາເວົ້າໃຫ້ຟັງເດີພີ່ນ້ອງເດີ ແຄ່ມາເວົ້າໃຫ້ຟັງໃນມຸມຂອງເຮົາເອງ ວ່າເຮົາຕ້ອງເຮັດອັນໃດ ເຮົາພໍເຮັດອັນໃດໄດ້ລະເຮັດເລີຍ ບໍ່ຕ້ອງຖ້າ ເພາະວ່າເວລາມັນບໍ່ເຄີຍຖ້າໃຜ ເວລາມັນເດີນໄປຕະຫຼອດ ແລ້ວກໍມັນກໍເດີນໄປເລື້ອຍໆຫັ້ນແຫຼະ. ຄົນເຮົາກໍອາຍຸກໍການໄປເລື້ອຍໆ ຄືເວົ້າ ຮອດສ່ຳນີ້ກໍໄດ້ ຖ້າວ່າສ່ຳເຮົານີ້ ຕາມຈິງນະ ຄູ່ມື້ນີ້ນະ ມັນໃກ້ຊິເຄິ່ງຄົນແລ້ວໃດ໋. ເພາະວ່າຄົນຄູ່ມື້ນີ້ນະ ລຸ້ນເຮົານີ້ຮອດ 60 ປີ ຖືວ່າຍືນແລ້ວ ຫັ້ນແຫຼະ. ບາງຄົນກໍຍັງຄິດວ່າ ເຈົ້າຂອງຍັງບໍ່ໃຫຍ່ ເຈົ້າຂອງຍັງນ້ອຍຢູ່. ໃຫ້ຄິດຊະວ່າຄູ່ມື້ນີ້ມັນຍາກຫຼາຍທີ່ວ່າອາຍຸຄົນຊິຍືນຮອດ 60 70 ຍາກຫຼາຍ ມີແຕ່ໂລກແຕ່ໄພ. ຄິດຊະວ່າເຈົ້າຂອງມາຮອດນັ້ນ ມັນເຄິ່ງຄົນແລ້ວສ່ຳເຮົານີ້ ແຕ່ວ່າຖ້າລຸ້ນ 40 ອັບຂຶ້ນໄປແລ້ວ ຖືວ່າຂ້ອນຄົນແລ້ວເດີ ຂ້ອນຄົນແລ້ວ ອາຍຸນະ. ຢາກເຮັດຫຍັງກະເຮັດຕາມໃຈເລີຍ. ກະລອຍນ້ຳສະໜັ່ນຢູ່. ໝາກກະຖິນກະບໍ່ອຶດກິນເດ້ພີ່ນ້ອງ ເຕັມຢູ່ໝາກກະຖິນ. ເບິ່ງໝາກມ່ວງກ່ອນ ເທື່ອມັນຫຼັກສຸກ. ໝາກພ້າວກຳລັງໃສ່ຝຸ່ນເຂົ້າໄປ ກຳລັງເລີ່ມຂຽວ. ໜໍ່ໄມ້ກະຢຸດອອກແລ້ວພີ່ນ້ອງເອີຍ. ໜໍ່ໄມ້ນີ້ ໂອ້ ວ່າຢຸດອອກກະຍັງອອກຢູ່ຊະເນາະ ອອກບໍ່ຫຼາຍປານໃດ. ມ່ວງໄປທາງໃດເນາະ ຄືຊິເບິດແລ້ວແຫຼະ. ຕົ້ນໝາກພ້າວໃສ່ຝຸ່ນ. ອ້າວ ຕົ້ນໝາກເງາະປີນີ້ຄືມີໃບຂຶ້ນມາຫຼາຍກວ່າເກົ່າແລ້ວ. ຊົງປີນີ້ຮູ້ສຶກວ່າແຕກຍອດໄວຢູ່. ຄັນວ່ານ້ອຍກະພຸ້ນ ຫຼິ້ນລົດຈົກລົດດຸດເພິ່ນຢູ່ພຸ້ນແຫຼະ ຫຼິ້ນຜູ້ດຽວເວີຍ. ຖາມຫາພໍ່ຢູ່ໃສມີດິນ ເພິ່ນຢາກຫາບ່ອນຫຼິ້ນ. ແຕ່ເກົ່າຍາມແລ້ງເພິ່ນຊິຫຼິ້ນຜູ້ດຽວເພິ່ນ ມັນມີດິນຊາຍເດ້. ຍາມນີ້ຝົນຕົກ ບໍ່ມີດິນຊາຍຕິ. ເຮັດຫຍັງ? ເອີຍ ຫຼິ້ນຜູ້ດຽວບໍ່? ມັນເປື້ອນເດີ ມັນເປື້ອນ ຢ່າຖູໄປທົ່ວທີບເດີ ໄປລ້າງມືເດີ ມັນເປື້ອນເດີ. ແດດກະທຽບແຕ່ຍິ້ມໃສ່ແລ້ວກະໄປ. ເທິງຟ້າກະສີບາງໆຢູ່ພີ່ນ້ອງເອີຍ. ໜໍ່ໄມ້ເຮົາກະບໍ່ໄດ້ມາເບິ່ງ. ໂອ້ ຂຶ້ນຫຼາຍຍອດຫຼາຍໜໍ່ເຕີບຢູ່. ໃບມັນຫຼາຍ ເພາະເຮົາຕອນກິ່ງ ຕອນມັນຍາມແລ້ງ ແລ້ວບາດນີ້ມັນແຕກໃໝ່ ຝົນຕົກໃສ່ ໃບເຕັມທີບເລີຍ. ໂອ້ ລົມແຮງອີ່ຫຼີ. ຕົ້ນໄມ້ທີ່ປູກໄວ້ ຕົ້ນໝາກ ໝາກຫຍັງເຂົາເອີ້ນນະ ຈັກຕົ້ນໝາກຫຍັງເຮົາລືມລະ ລະມຸດບໍ່? ເມີນ້ອຍກະມາແຕ່ເຊົ້າ ມັນກະຢາກເຂົ້າໃນເມືອງ. ໂອ້ ມີລົດດຳກັບລົດຈົກອີກ. ວຸ່ນໆ ຜູ້ດຽວເພິ່ນ. ຈົກດິນໃສ່ລົດນະແມະ. ຢູ່ເຮັດກິນພີ່ນ້ອງ ຢູ່ລົມນ້ຳແກງແລ້ວ. ນີ້ຄືລົມນ້ຳແກງ ທຸກມື້ນັ້ນແຫຼະ ມື້ມັນແກງແລ້ວ. ຕຳເຫັດໜ້ອຍໜຶ່ງໜ້ອຍ ຕຳເຫັດ ຕຳເຫັດ. ໂອ້ ທ່ານຢູ່ພະດາຖ່າຍໃສ ພະດາຖ່າຍໃສ ເຮົາເຮັດລົມນ້ຳແກງ. ຊ່ວງນີ້ກະເຫັດບໍ່ຄ່ອຍອອກ ງຽບເລີຍ. ປົ່ນເຫັດກໍພີ່ນ້ອງເອີຍ ແຊບຄືກັນ. ໄຫຼມາອີກແລ້ວ ຂີ້ເມກກໍໄດ້ ໄຫຼມາອີກແລ້ວ. ຄືວ່າຊິແຈ້ງ ຊິແຈ້ງອອກ ໄຫຼມາອີກແລ້ວ. ມື້ນີ້ບໍ່ຕົກດອກ ມື້ອື່ນກໍບໍ່ຕົກ ມື້ຮືບໍ່ຝົນເຂົ້າອີກ. ພົບກັນໃໝ່ເດີພີ່ນ້ອງ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ.